ລົດມາໃໝ່ສອງຄັນເດີ ຄັນນີ້ 380 ຄັນໃຫຍ່ນີ້ແມ່ນ 490 ນີ້ນະ ມັນໃໝ່ເລີຍ ແກະກ່ອງເລີຍເດີນີ້ນະ. ໄດ້ລະ ໄດ້ລະ. ບໍ່ໄດ້ເລີຍ ບໍ່ໄດ້. ດຸຂະໜາດ ໂອ້ຍ. ໂອເຄ ໂອເຄ ໂອທີຢູ່ ໂອທີ ໂອທີກັບພີ. ໝົດໂມງໝົດການແລ້ວ ຍັງມາງຸມໃນລົດນີ້. ລົດນີ້ໄໝ້ບໍ່ໄໝ້ນີ້ ມັນກໍມາແປ ມາແປງເສີຍເນາະ. ຊອບ ຊອບ ຊອບ. ໂອ້ຍ ຫາແກະກ່ອງມື້ນີ້ ນີ້ ເບິ່ງນີ້ ແກະກ່ອງປັບເທປຸບ ຍັງບໍ່ໄດ້ເຮັດຫຍັງເລີຍ. ສົມເປັນຂອງບ້ານເຂົາເນາະ ໂລແທ້. ແກະກ່ອງມື້ນີ້ ແປງມື້ນີ້ ແປງມື້ນີ້ເລີຍ. ເບິ່ງເດີ ຈັກໄໝ້ບໍ່ໄໝ້ລົດ. ໂອ້ຍ ໄໝ້ບໍ່ໄໝ້ນີ້. ໄໝ້ບໍ່ໄໝ້ນີ້ ເຈົ້າລີປະຈານລະ ເຈົ້າລີປະຈານ. ຢ່າໄປເຮັດນະໄທ. ຕົກລະ. ໃສ່ເດີມັນ ແປງລົດແບບນີ້ມັນຕ້ອງມີການຍາວໆ ມີອັນນ່າ ເປັນການນະ. ເວລາຈັບນອດຈັບຫຍັງ ເວລາມັນພາດ. ບໍ່ເຫັນລະວະ? ລືມແລ້ວ. ນອດຕົກວະ? ຕາຍແລ້ວ ແລ້ວກໍຂັບຢູ່ລຸ່ມນີ້ມາຮອດນີ້ ນີ້ ສອງຄັນກໍຍັງຢູ່ລຸ່ມນີ້. ຂ້ອຍບໍ່ມີເວລາຕຸດ ໃຫ້ຂ້ອຍເຮັດແນວໃດ? ຈັກຊິເປັນແນວໃດ ສອງຄັນນີ້. ເອີຍ. ຢາກໃຫ້ໄປຕັດດ້າມສຽມຢູ່ ຄ່ຳຈະມີເລີຍ. ເຫັນນອດຕົກອີກແລ້ວ ນອດມັນຕົກອີກແລ້ວ. ບໍ່ເຫັນວ່າໃສ່ ເຖິງບໍ່ ເຖິງບໍ່? ບໍ່ເຖິງ ເອົາໄມ້ ບໍ່ເຖິງ ເອົາອັນກະແຈ ຕ້ອງມີອັນນັ້ນແມ່ເນາະ ເອົາແມ່ເຫຼັກໃຫ້ມາດຶງເອົາເນາະ. ກະແຈບໍ່ຄົບເດ້ນີ້. ໂອ້ ຂາດວະ? ບໍ່ຂາດ ບໍ່ຂາດແຕ່ບໍ່ດີ. ລິງເກົ່າ ບໍ່ດີວະ. ໂອ້ ມັນເປັນກັນ ມັນຕາຍແລ້ວ. ຊິຂາດແຕກເຄິ່ງ ແຕກເຄິ່ງເດ້. ຜູ້ສູງ ຜູ້ສູງນີ້ ຈັກລົດນີ້ຊິຂຶ້ນໄດ້ໃດ ຂຶ້ນພູນີ້ ຜາແລ້ວເປັນພູ. ຢູ່ໃສ? ແລ້ວບໍ່? ແລ້ວ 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 ໄປຈ່າຍເງິນເຂົາ ແລ້ວເອົາລົດອອກຫັ້ນນະ. ບໍ່ໄດ້ແລ້ວເນາະ. ໂອ້ ເປັນບ້າ ກູຊິເອົາເງິນໃສເນາະ. ກູບໍ່ໄດ້ມີເງິນຄືມຶງເດ້.